ໜຶ່ງ ສອງ ສາມ ແນມກ້ອງແດ່ ແນມກ້ອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ກໍຖືວ່າສະບາຍດີທ່ານຜູ້ຊົມ, ມື້ນີ້ເຮົາກໍໄດ້ມາເກັບພາບບັນຍາກາດງານບຸນແຈກເນາະ ຫຼືວ່າຊິເປັນມື້ໃສ່ບາດຢູ່ທີ່ບ້ານກາງ. ກໍຖືວ່າຕອນນີ້ເຮົາຈະມາເບິ່ງວ່າ ເດ້ ທາງຊາວບ້ານເພິ່ນ ຫຼືວ່າອອກຕົນຍາດໂຍມເນາະ ເພິ່ນກຳລັງຈະໃສ່ບາດ ຍາມເຊົ້າໆ. ອັນນີ້ແມ່ນນັກປາດ ອາຈານ ເພິ່ນໄດ້ມາຈັດແຈງເອົາເຂົ້າຕົ້ມເຂົ້າໜົມອອກຈາກບາດເນາະ ເພາະວ່າມັນເຕັມເນາະ. ຖືວ່າບຸນແຈກເຂົ້າຂອງແມ່ເຖົ້າພອກນີ້ເປັນມື້ວັນທີ ວ່າວັນທີ 12 ເນາະ ແຕ່ວ່າມື້ໃສ່ບາດເປັນມື້ວັນທີ 13. ຈັດແຈງ ມັນເຕັມແລ້ວ ຈັດແຈງອັນນັ້ນໃສ່ເປົາ. ຖ່າຍຮູບ ຖ່າຍຮູບ ຖ່າຍຮູບ. ເອົາ ໜຶ່ງ ສອງ ສາມ ເອົາ ທາງນີ້ເດ້ ທາງນີ້ເດ້. ເອົາ ຖືວ່າຕອນນີ້ເຮົາກະເກັບພາບບັນຍາກາດຍາມເຊົ້ານີ້. ແນມກ້ອງແດ່ ແນມກ້ອງ ໜຶ່ງ ສອງ ສາມ. ຖືວ່າເຮົາກໍໄດ້ມາໃສ່ບາດຄືກັນ ແຕ່ວ່າໄດ້ໃສ່ນຳຫຼັງເນາະ. ຕອນນີ້ເກັບພາບບັນຍາກາດຊິກ່ອນ ໃຫ້ພີ່ໃຫ້ນ້ອງເບິ່ງກ່ອນວ່າ ໃນການໃສ່ບາດນີ້ຢູ່ເຂດບ້ານນອກບ້ານນາເຮົາເນາະ ກໍຖືວ່າຢູ່ໃນປະມານນີ້ລະພີ່ນ້ອງເອີຍ. ອັນນີ້ເຈົ້າພາບເພິ່ນ ເຈົ້າພາບເພິ່ນກຳລັງຈັດແຈງ. ເຈົ້າພາບໄດ້ເດີນທາງມາຈາກບ້ານນາກະດອງກະດອມພຸ້ນລະ ເມືອງໄຊບົວທອງ. ດຽວຕາກ້ອງຊິໃສ່ນຳຫຼັງ. ນີ້ ຖືວ່າອອກຕົນຍາດໂຍມເພິ່ນໃສ່ມາກໍຢູ່ໃນຍັງປະມານສາມສີ່ຄົນເນາະ. ໄດ້ນ້ອມນຳມາຍັງເຄື່ອງສັກກາລະບູຊາ ມີເຂົ້ານ້ຳໂພຊະນາອາຫານ ແລະ ປະດົມປະດິດດອກໄມ້ຈັນທະວົດສາ ກໍນ້ອມນຳມາດ້ວຍໃຈເຫຼື້ອມໃສສັດທາ ໃນຄຸນພະລັດຕະນະໄຕສາມປະການ ເປັນທີ່ເພິ່ງລະລຶກຂອງຕົນໃນຊ່ວງນີ້ ແລະ ຊ່ວງໜ້າກໍຄົງຈະໄດ້ດັ່ງມະໂນລົດຄວາມປາດຖະໜາຂອງຕົນທຸກໆປະການ. ດ້ວຍວ່າບຸນກຸສົນນີ້ກໍເກີດຂຶ້ນຈາກຄວາມປີຕິຍິນດີ ຈຶ່ງເປັນສ່ວນກຸສົນ ສັດທາ ຜູ້ຮັບໃຊ້ ວິລິຍະ ມີຄວາມພຽນໃຫ້ກຸສົນທີ່ເກີດຂຶ້ນໃນຕົນແລ້ວ ບໍ່ໃຫ້ເສື່ອມເສຍໄປ. ສ່ວນວ່າລາວຜູ້ສົມຈິດໃຫ້ຜາສະຈາກສັນດານ ສັນດານຂອງຜົນເສຍຕ່າງໆ ຢູ່ໃນສົມເຈົ້າທັງສາມ ກໍນັບວ່າເປັນ ເອົ້າ ຖືວ່າຂ້າກໍໄດ້ມາທຳບຸນຕັກບາດເນາະ ເຖິງດວງວິນຍານຜູ້ລົ້ມຫາຍຕາຍໄປ ມື້ນີ້ກໍເປັນຜູ້ຂ້າໃສ່ເປັນຜູ້ສຸດທ້າຍ. ຂອບໃຈ.